ະບາຍດີ. ມື້ນີ້ເຮົາມາທີ່ງານແຂ່ງຂັນສິລະປະວັນນະຄະດີຂອງນັກຮຽນທົ່ວເມືອງໂຄດຕະບອງ. ມື້ນີ້ເຮົາມາພົບບັນຍາກາດໃນງານກັນເລີຍ. ນຳຂ້າພະເຈົ້າມາ. ນີ້ແມ່ນໂສມໜ້າຂອງນັກຮຽນພິພອນພັດທະນາ. ແນະນຳແຕ່ລະຄົນ. ນີ້ເລີຍ ນ້ອງໆເນາະ. ເຊຮາຍແດ່ ເຊຮາຍແດ່ ຮາຍແດ່ ຮາຍແດ່ ເຊຮາຍ. ນີ້ແມ່ນໂສມໜ້າຂອງນັກແຂ່ງເນາະ ຂອງບັນດາໂຮງຮຽນ ແຕ່ລະໂຮງຮຽນເນາະ ເພື່ອເພິ່ນໄດ້ມາຢູ່ທີ່ໂຮງຮຽນຊະນະພົນ. ມີແຕ່ຫຼານໆ ເປັນຕາຮັກເປັນຕາແພງທັງນັ້ນເລີຍ. ສະບາຍດີແດ່ລູກ. ມີແຕ່ເປັນຕາຮັກເປັນຕາແພງເນາະ. ເຮັດຊີ້ແດ່ລູກ ເຮັດຊີ້ແດ່. ເປັນຕາຮັກເດີ. ເຮັດຊີ້ແດ່ລູກ ເຮັດຊີ້ແດ່ ເຮັດຊີ້ແດ່. ແຕ່ຫຼານໆ ເປັນຕາຊັງ ເປັນຕາແພງເດີ. ແຕ່ຜູ້ງາມໆ. ຍິ້ມແດ່ຜູ້ສາວນ້ອຍ ຍິ້ມແດ່ ຍິ້ມແດ່. ມີແຕ່ຜູ້ງາມໆນີ້ນະ. ໂອ້ຍ ເປັນຕາຮັກເປັນຕາແພງ. ອັນນີ້ເນາະ ບັນດານາຍຄູຂອງໂຮງຮຽນຊະນະພົນເນາະ. ອັນນີ້ແມ່ນລາຍການທີ່ວ່າກ່ອນຊິມີການແຂ່ງຂັນເນາະ ມັນຈະມີການໂຊກ່ອນເນາະເຈົ້າ. ງານສະແດງສິລະປະຊັ້ນອະນຸບານຂອງພວກເຮົາ ສົກຮຽນ 2020-2021 ປະຈຳປີ ໃນປະເພດຊັ້ນອະນຸບານຊິງຊະນະເລີດໃນມື້ນີ້. ກ່ອນອື່ນຂໍຮຽນຄະນະປະທານ, ຮຽນຜູ້ອຳນວຍການໂຮງຮຽນ, ຜູ້ປົກຄອງນັກຮຽນ, ຄະນະຮັບຜິດຊອບສິລະປະ, ຄູອາຈານ ແລະ ນ້ອງນັກສະແດງສິລະປະຫຼານນ້ອຍທີ່ຮັກແພງ. ພິເສດສະແດງຄວາມນັບຖືມາຍັງຄະນະກຳມະການຕັດສິນທຸກທ່ານທີ່ໃຫ້ກຽດມາຮ່ວມຕັດສິນຄັ້ງນີ້. ຂໍສະແດງຄວາມ ສອງແມ່ນເນື້ອໃນຟ້ອນຖືກຕ້ອງຕາມເນື້ອໃນຂອງບົດເພງ. ສາມ ຮູບແບບແຖວຂອງບົດຟ້ອນ. ສີ່ ລີລາທ່າທາງຂອງນັກຟ້ອນ. ຫ້າ ຈັງຫວະ ແລະ ຄວາມພ້ອມພຽງກັນຂອງນັກຟ້ອນເນາະ. ຄະແນນທັງຫ້າເນື້ອໃນນັ້ນແມ່ນ 10 ຄະແນນເນາະ. ແຕ່ລະເນື້ອໃນແມ່ນ 40 ຄະແນນ. ລວມທັງໝົດແມ່ນ 50 ຄະແນນເຕັມເນາະ. ນີ້ແມ່ນເນື້ອໃນຂອງ ອອກອາກາດ ມີແຕ່ອະນຸບານເດີ. ຄະນະທີສາມ ແສງວິໄລ, ຄະນະທີສີ່ ຊ້າງນ້ອຍ, ຄະນະທີຫ້າ ຊະນະພົນ, ຄະນະທີຫົກ ສະເຫຼີມສຸກ, ຄະນະທີເຈັດ ເກສອນໄຊສົງຄາມ, ຄະນະທີແປດ ຮຸ່ງເຮືອງ, ຄະນະທີເກົ້າ ລິນດາ, ຄະນະທີ 10 ພິມພອນພັດທະນາ. ຖືວ່າມີຢູ່ 10 ຄະນະເຂົ້າຮ່ວມແຂ່ງຂັນເນາະ. ຖືວ່າຄືຊິແລ້ວໄວຢູ່. ພ້ອມຂໍສຽງຕົບມືດັງໆ ຕ້ອນຮັບຫຼານນ້ອຍຂອງເຮົາ ເພື່ອເຂົາໄດ້ຕື່ນຂຶ້ນມາອີກແດ່ຄັ້ງໜຶ່ງ ເພື່ອເລີ່ມການສະແດງເນາະ. ຈາກໂຮງຮຽນອະນຸບານປິຍະດາເນາະ ໃນບົດເພງເຊີນທ່ຽວແດນຈຳປາ. ຂໍເຊີນທ່ານຕິດຕາມ ແລະ ຮັບຊົມ. ຂໍຂອບໃຈ. ທີສາມ ໂຮງຮຽນອະນຸບານແສງວິໄລ ໃນບົດເພງປ່າໄມ້ສົດຊື່ນ. ຂໍເຊີນທ່ານຮັບຊົມໄດ້. ຂໍສຽງຕົບມືດັງໆອີກເທື່ອໜຶ່ງເນາະ. ບໍ່ທຳມະດາເດ້ ນັບກັນລຽບຮ້ອຍແລ້ວ ນັບໜຶ່ງ ສອງ ສາມ ນີ້ເລີຍ ໃຫ້ພ້ອມກັນ. ງາມບໍ່? ງາມ. ຂໍສຽງຕົບມືດັງໆອີກເທື່ອໜຶ່ງເນາະ. ໃຜໄດ້ຈອງກໍໄປ. ພົບກັບຄະນະທີຫ້າ ໂຮງຮຽນອະນຸບານຊະນະພົນ ໃນບົດເພງງາມເມືອງລາວ. ຂໍເຊີນທ່ານຮັບຊົມໄດ້. ໂອ້ ຈົບໄປດ້ວຍຄວາມງາມເນາະ ຍ່າງເປັນແຖວເລີຍ ຊ້າຍນັ້ນເອງ ໄຄໜ້ອຍໜຶ່ງເນາະ ໃສ່ກະປຸກພໍແຕ່ງ ປຸກພໍເລີຍ. ເອົາ ຂໍສຽງຕົບມືດັງໆ ອີກເທື່ອໜຶ່ງເນາະ. ດຽວຜ່ານພົ້ນໄປ ຄະນະທີຫ້າ ມາຮອດເຄິ່ງທາງແລ້ວ ມາພົບກັບຄະນະທີຫົກ ໂຮງຮຽນອະນຸບານສະເຫຼີມສຸກ ໃນບົດເພງສັນລະເສີນເຈົ້າອະນຸວົງ. ຂໍເຊີນທ່ານຮັບຊົມໄດ້. ຂໍສຽງຕົບມືດັງໆ ອີກເທື່ອໜຶ່ງເນາະ ຫຼານນ້ອຍຂອງພວກເຮົາ ໂຮງຮຽນສະເຫຼີມສຸກ. ອັນນີ້ເປັນໂຮງຮຽນທີເຈັດເນາະ ຂອງໂຮງຮຽນເກສອນໄຊສົງຄາມເນາະ. ໂຮງຮຽນນີ້ກໍເປັນອີກໂຮງຮຽນໜຶ່ງເນາະ ທີ່ພ້ອມພຽງເນາະ ງາມພໍສົມຄວນເນາະ. ສຽງເຊຍເນາະ ພິລຶກຫຼາຍ ໂຮງຮຽນນີ້ສຽງເຊຍພິລຶກຫຼາຍເດີ. ງາມບໍ່? ບໍ່ງາມເປັນເທດຽວເລີຍເນາະ. ຂໍສຽງຕົບມືດັງໆອີກເທື່ອໜຶ່ງເນາະ. ຫຼານນ້ອຍຂອງເຮົາ ຖືວ່າແຕ່ລະຄະນະນີ້ບໍ່ທຳມະດາເດີ ອາຈານສອນມາຈາກ ໂຮງຮຽນນີ້ເປັນຕາຊັງ ໂຮງຮຽນນີ້ເປັນຕາຊັງຂະໜາດເດີ. ຝາກກົດໄລກົດແຊແດ່ເດີ ໃຫ້ກຳລັງໃຈໂຮງຮຽນໄດ້ເນາະ. ປະເທດລາວເປັນປະເທດທີ່ມີຄວາມສວຍງາມ, ອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ, ມີພູຜາປ່າໄມ້ຂຽວງາມດົກໜາ, ມີສັດສາວາສິ່ງຫຼາກຫຼາຍຊະນິດພັນ. ແຕ່ໃນປັດຈຸບັນ, ການຕັດໄມ້ທຳລາຍປ່າແບບສະຊາຍ ແລະ ການລ່າສັດເພື່ອລ້ຽງຊີບຂອງມວນມະນຸດ ໄດ້ນັບມື້ນັບເພີ່ມຂຶ້ນ, ຈຶ່ງເຮັດໃຫ້ປ່າໄມ້ ແລະ ສັດປ່າ ຢຸດລ່າ, ຢຸດຂ້າ, ຢຸດທຳລາຍສັດປ່າ ເພື່ອອະນາຄົດຂອງລູກຫຼານລາວ. ໂຮງຮຽນນີ້ກະສຽງເຊຍນີ້ກະບໍ່ແມ່ນທຳມະດາເລີຍ ໂຮງຮຽນນີ້. ຂໍສຽງຕົບມືດັງໆອີກທີໜຶ່ງເນາະ ໃຫ້ຫຼານນ້ອຍຂອງພວກເຮົາ ໂຮງຮຽນລິນດາ. ແຕ່ວ່າຕາມປົກກະຕິແທ້ນີ້ ມັນຈະເປັນອອກສຽງເພງເນາະ ແຕ່ວ່າມັນເຄື່ອງນີ້ຂອງເຮົາ. ຄະນະທີ 10 ອະນຸບານພິມພອນພັດທະນາ ໃນບົດເພງເຜົ່າລາວເອີຍເນາະ. ຂໍເຊີນທ່ານຮັບຊົມໄດ້. ໂຮງຮຽນງາມໆ. ເປັນແນວໃດກໍຝາກກົດໄລກົດແຊໃຫ້ແດ່ເດີ. ແຕ່ຕອນນີ້ພິທີກອນຫິວເຂົ້າຫຼາຍ ເລີຍມາກິນເຂົ້າປີ້ງຢູ່ບ້ານສີໄຄທົ່ງ. ແມ່ນໃຜສົນໃຈກະມາຊື້ໄດ້ເດີ. ຝາກກົດໄລກົດແຊກົດຕິດຕາມໃຫ້ແດ່ເດີ. ບາຍ. ກິນເລີຍ ມາເດີ ກິນປີ້ງເຂົ້າເດີ ແຊບໆ ແຊບບໍ່? ແຊບ. ເບິ່ງ ເບິ່ງ ປີ້ງເຂົ້າເນາະ ມີສອງລົດຊາດເນາະ ມີສອງລົດຊາດເດີ ປີ້ງລົດເຜັດ ແລະ ບໍ່ເຜັດເນາະ. ຂອງເຮົາເນັ້ນຄຽບໝູ ແລະ ໄຂ່ເດີ ຄຽບໝູ ແລະ ໄຂ່ ແລະ ມີປີ້ງໄຂ່ນຳເນາະ. ຜູ້ໃດສົນໃຈກະເຊີນມາໄດ້ເດີ ທີ່ບ້ານສີໄຄທົ່ງເນາະ ຮ້ານແມ່ຈູມ ຂາຍທຸກມື້ຈັນເຖິງເສົາເດີ ອາທິດພັກເດີ. ນີ້ແມ່ຄ້າຄົນງາມ ແມ່ຄ້າຄົນງາມ ປີ້ງເຂົ້າແຊບໆ ແຊບໆ ໃໝ່ໆ ສົດທຸກວັນຈ້າ. ຂອບໃຈຫຼາຍ ຝາກກົດໄລກົດແຊເດີເຈົ້າ.